ຈະນຳພາທຸກທ່ານໄປກັນທີ່ທາງບ້ານຫ້ວຍເດື່ອ, ທາງບ້ານໜອງຄອນ ຂອງເມືອງໂພນໂຮງ ແຂວງວຽງຈັນ ໄດ້ຮັບຜົນກະທົບໜັກທີ່ສຸດຈາກອຸທົກກະໄພ. ຈະເປັນແນວໃດ ຕິດຕາມເບິ່ງພ້ອມກັນ. ສຳລັບຂໍ້ມູນຂ່າວໃນນີ້ ເພິ່ນໄດ້ມີການລາຍງານໃນຄ່ຳວັນທີ 2 ຕຸລາ 2025 ກໍຄືມື້ນີ້ເນາະທ່ານຜູ້ຊົມ, ອີງຕາມການລາຍງານຂອງທາງໜ່ວຍກູ້ໄພ 1623 ທີ່ໄດ້ລົງຊ່ວຍເຫຼືອພໍ່ແມ່ປະຊາຊົນໃນການອົບພະຍົບອອກຈາກພື້ນທີ່ປະສົບໄພ, ເຊິ່ງວ່າປະຊາຊົນທີ່ພະຍົບອອກມາແມ່ນໄດ້ພະຍົບອອກມາທັງໝົດແມ່ນ 179 ຄົນ. ໃນນີ້ໄດ້ມີລວມມີຜູ້ປ່ວຍ ແລ້ວກໍຜູ້ສູງອາຍຸ ແລ້ວກໍເດັກນ້ອຍ, ໂດຍທີມງານ ແລະກໍທີມປະຕິບັດການທາງນ້ຳ 1623 ໄດ້ສົມທົບກັບທີມດຳນ້ຳນາກນ້ອຍ, ອົງການກາແດງແຂວງວຽງຈັນ ແລະກໍພາກສ່ວນຂອງທາງອ້າຍນ້ອງທະຫານຕຳຫຼວດຂອງແຂວງວຽງຈັນ ເຂົ້າຮ່ວມຊ່ວຍເຫຼືອປະຊາຊົນຄັ້ງນີ້ພ້ອມໆກັນ. ເຊິ່ງວ່າຢູ່ໃນປັດຈຸບັນນີ້ ທາງສູນພັກພິງຊົ່ວຄາວຂອງປະຊາຊົນແມ່ນຢູ່ທີ່ຄ້າຍທະຫານຂອງບ້ານຫ້ວຍເດື່ອ, ສ່ວນວ່າເຄື່ອງອຸປະໂພກບໍລິໂພກເບື້ອງຕົ້ນ ທາງພາກສ່ວນທີ່ກ່ຽວຂ້ອງຂອງເມືອງໂພນໂຮງ ເພິ່ນຮັບຜິດຊອບເບື້ອງຕົ້ນໄປແລ້ວ, ແຕ່ກໍຍັງບໍ່ພຽງພໍກັບປະຊາຊົນທີ່ໄດ້ຮັບຜົນກະທົບໃນປັດຈຸບັນ. ສິ່ງທີ່ຈຳເປັນ ແລ້ວກໍສິ່ງທີ່ຈຳເປັນເບື້ອງຕົ້ນກໍແມ່ນມີເປັນເຄື່ອງອຸປະໂພກ ແລ້ວກໍບໍລິໂພກ, ຢາສາມັນປະຈຳບ້ານ, ນົມສຳລັບເດັກນ້ອຍ ແລະກໍຍັງມີການເປີດຮັບບໍລິຈາກທາງໜ່ວຍກູ້ໄພ 1623 ເນາະ. ດັ່ງນັ້ນແລ້ວ ທາງໜ່ວຍກູ້ໄພ 1623 ກໍຍັງໄດ້ລາຍງານໃຫ້ຮູ້ຕື່ມອີກວ່າ ຍັງບໍ່ທັນມີແຜນທີ່ຈະເປີດບໍລິຈາກເທື່ອ, ເນື່ອງຈາກວ່າບຸກຄະລາກອນໃນປັດຈຸບັນນີ້ບໍ່ພຽງພໍ, ເພາະວ່າທຸກຄົນໄດ້ໃຫ້ການຊ່ວຍເຫຼືອພໍ່ແມ່ປະຊາຊົນກັນຢູ່. ສະນັ້ນແລ້ວຈຶ່ງສຸມໃສ່ການລົງພື້ນທີ່ອົບພະຍົບຄົນອອກມາກັນກ່ອນ. ຢູ່ທີ່ຢາກປະກອບສ່ວນເນາະ, ສຳລັບທ່ານໃດທີ່ວ່າຢາກປະກອບສ່ວນເນາະ ແມ່ນສາມາດຕິດຕໍ່ຫາທາງອົງການກາແດງແຂວງວຽງຈັນສາຍດ່ວນກໍໄດ້, ນັ້ນກໍຄື 0231625. ຂໍຢ້ຳອີກຄັ້ງໜຶ່ງເນາະທ່ານຜູ້ຊົມ 0231625 ສຳລັບທ່ານໃດທີ່ວ່າຢາກຈະຊ່ວຍເຫຼືອພໍ່ແມ່ປະຊາຊົນ, ບໍ່ວ່າຈະເປັນທັງເຄື່ອງອຸປະໂພກບໍລິໂພກ, ໂດຍສະເພາະແລ້ວກໍຄືນົມເດັກນ້ອຍ, ນົມກິນເດັກນ້ອຍແບບນີ້ເນາະ, ທຸກທ່ານກໍສາມາດໃຫ້ການຊ່ວຍເຫຼືອກັນໄດ້ໃນຂັ້ນເບື້ອງຕົ້ນກັນກ່ອນ. ອັນນີ້ກໍເປັນພໍ່ແມ່ປະຊາຊົນຂອງທັງສອງບ້ານ, ກໍຄືທາງບ້ານຫ້ວຍເດື່ອ ແລະກໍບ້ານໜອງຄອນ ເມືອງໂພນໂຮງ ແຂວງວຽງຈັນນັ້ນເອງ. ທັງໝົດກໍຕ້ອງຂໍຂອບໃຈເນື້ອໃນຂ່າວ ແລະກໍພາບຄັ້ງນີ້ຈາກກູ້ໄພ 1623.